ຢູ່ໝ່ອງນອນນີ້ ນອນແບບຊີ້ເລີຍບໍ່? ເຈົ້ານອນຢູ່ໃສແຕ່ລະມື້ນະ? ກໍນອນແບບນີ້ນະ. ນອນຢູ່ນີ້ບໍ່? ນອນຢູ່ນີ້ເລີຍ. ບໍ່ໄດ້ມີແນວມາປູບໍ່? ມີອັນນີ້ນະ. ມັນຜ້າອັນນີ້ບໍ່? ຍັງບໍ່ມີ. ພີ່ນ້ອງເອີຍເນາະ ບໍ່ມີເພິ່ນກໍໄດ້. ເຂົາພັກບໍ່ໄດ້ກໍນັ້ນແລ້ວ. ແນວໜຶ່ງເຂົ້າໜຶ່ງນ້ຳ ເທົ່ານັ້ນ. ເປັນບ່ວງ ເປັນຖ້ວຍແຫຼະ. ອັນນີ້ກໍເປັນໝ່ອງຢູ່ໝ່ອງຄົວເພິ່ນ ເພິ່ນໃຫ້ຢູ່ໃຫ້ກິນຢູ່ນີ້ເນາະ. ປາແດກ ແປ້ງນົວ ເກືອນີ້ພີ່ນ້ອງເອີຍ. ບັດຍາມມັນເບິດເລີຍຊະ ບັດເຈົ້າ ມັນເບິດ ບາງທີມັນໄດ້ກົບ ຊື້ກົບມາຂາຍກົບ ບໍ່ ຫຼືວ່າໃດໆ ມັນເບິດເອງ. ເບິ່ງນີ້ບໍ່? ນີ້ ຍ່າງໄປຍ່າງມາຈັ່ງວ່າ ລົ້ມບໍ່? ລົ້ມແຫຼະ. ໄປໄກບໍ່ໄດ້. ມີເສື້ອຜ້າໜ້າແພໃສ່ເນາະ. ເສື້ອຜ້ານີ້ໄດ້ສະ ມາໄດ້ສະ ມີນະ. ເພາະວ່າໝ່ອງຢູ່ໝ່ອງເຊົາກໍພໍໄດ້ຢູ່ແຫຼະເນາະ. ໄດ້ຍຸງຫຼາຍກໍບໍ່ໄດ້ນອນແລ້ວ ຕົບຍຸງນະ. ມື້ໃດຍຸງຫຼາຍກໍບໍ່ໄດ້ນອນ. ບໍ່ໄດ້ ຍຸງຫຼາຍກໍຫຼາຍໄດ້ຢູ່. ເຈົ້ານອນບ້ານ ຊ່ວງນີ້ເດ້ ຊ່ວງນີ້ຍຸງຫຼາຍຢູ່ບໍ່? ນອນໃກ້ຫູເຮົາຈັກອີຫຍັງ. ບໍ່ເຊື່ອມັນມາຕອມຫູບໍ່? ກໍລົມພັດນັ້ນບໍ່ມີຍຸງ. ແສນໜຶ່ງພີ່ນ້ອງເອີຍເນາະ ໃຫ້ເພິ່ນພໍໄດ້ຕິດຖົງຕິດຖ່າຍໄວ້ເດີ. ໂດຍ ກະອັນນັ້ນກະເປັນເງິນຂອງທາງອັນ ເປັນເງິນຂອງທາງອ້າຍວີພີ່ນ້ອງເອີຍເນາະ. ເຮົາກໍໃຫ້ເພິ່ນໄວ້ຕິດຖົງຕິດຖ່າຍໄວ້. ໂດຍ ຂອບໃຈຫຼາຍ. ໂດຍ ຂອບໃຈ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າມື້ນີ້ທາງບ່າວແສນມາຢ້ຽມຢາມທາງອັນນ້ອງລຳຄານ ພີ່ນ້ອງເອີຍ ເພິ່ນກໍບໍ່ຢູ່ເນາະ. ແລ້ວກໍພໍດີທາງນ້ອງມະລິ ພີ່ນ້ອງເອີຍ ສະບາຍດີເດີນ້ອງເດີ. ໂດຍ ບໍ່ໄດ້ພໍ້ກັນດົນເຕີບເນາະ. ດົນ ແມ່ນ. ຕັ້ງແຕ່ມື້ພໍ້ຢູ່ອັນໃສເກາະ ຢູ່ວັດພຸ້ນເນາະ. ໂດຍ ແຕ່ປີກາຍນີ້ບໍ? ແຕ່ປີກາຍນີ້ພຸ້ນເນາະ. ແມ່ນ. ຈົນຮອດປີນີ້ພີ່ນ້ອງເອີຍ. ປີໃໝ່ໄປທາງໃດປີໃໝ່? ສະບາຍດີ. ສະບາຍດີ ຢູ່ບ້ານຄືເກົ່າເນາະ. ໂດຍ. ໂດຍ ພໍດີທາງນ້ອງເພິ່ນວ່າຊິແນະນຳໄປຄອບຄົວໜຶ່ງ ພີ່ນ້ອງ ຢູ່ໃສເກາະເນາະ? ຢູ່ຫ້ວຍຟາກນີ້ນະ. ເພິ່ນເປັນຈັ່ງໃດເກາະ ຄອບຄົວເພິ່ນນະ? ຄອບຄົວເພິ່ນກໍທຸກຍາກນີ້ແຫຼະ ຢູ່ຜູ້ດຽວ. ຢູ່ຜູ້ດຽວ. ໂດຍ. ອໍ ລາວຢູ່ຜູ້ດຽວ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ. ຈັກປີແຫຼະເພິ່ນ ປະມານຈັກປີ? ໂອ້ ຫຼາຍເຕີບ. ຫຼາຍເຕີບບໍ່? ໂດຍ. ເຖົ້າເຕີບແລ້ວເນາະ. ແມ່ນ. ອັນນ້ອງລຳຄານເດ້ ເພິ່ນໄປແຕ່ດົນແລ້ວບໍ່? ຈັກແຫຼະ ກະດົນເຕີບ. ອໍ ດົນເຕີບແລ້ວ. ກະບອກຢູ່ ແຕ່ວ່າມື້ເພິ່ນໄປນີ້ກະທາງອ້າຍບໍ່ຮູ້ນະ. ມື້ລາວບອກໂລດລາວໄປນະ. ບໍ່ ເພິ່ນໄປມື້ນັ້ນເລີຍແມ່ນບໍ່? ໂດຍ. ຢາກໄດ້ເງິນຄືກັນເດ້. ໄປຊະເນາະ ດຽວໃຫ້ນ້ອງເພິ່ນພາໄປກ່ອນ ພີ່ນ້ອງເອີຍ. ຂ້ອຍກັບເຈົ້າກໍຊ່ວຍແດ່ເດີ ຊື້ຜ້າ. ຊ່ວຍແນວໃດເຈົ້ານະ? ຊ່ວຍຊື້ຜ້າແມ່ເຮຍ. ຊ່ວຍຊື້ຜ້າ ຜ້າກະຕາຊີ້ເນາະ. ເນາະ. ດຽວຂ້ອຍຊິຊວນເຈົ້າໄປເບິ່ງເດີ ໃຫ້ນ້ອງໄປເບິ່ງ. ຢູ່ໃສ ຢູ່ໃສເຈົ້ານະ? ຢູ່ນອກນ້ອຍໆລະເນາະ. ຄືຢູ່ບໍ່ເນາະ ເບິ່ງ. ເອົ້າ ການແຕ່ງໂຕນະງາມ ແຕ່ຖານະນະຈົນ. ການແຕ່ງໂຕມັນບໍ່ເລືອກຄົນຢູ່ແລ້ວ. ເອົາ ສະບາຍດີພໍ່ແມ່ພີ່ນ້ອງບໍ່ຢູ່ຫະ? ສະບາຍດີ. ຄືຈັ່ງຜູ້ຈົບຜູ້ງາມຢູ່ເນາະ. ຜູ້ຈົບຜູ້ງາມ ແຕ່ຖານະນັ້ນ ມັນແບບມັນບໍ່ມີນີ້ນະ. ການແຕ່ງໂຕນະງາມໆ ແຕ່ຖານະແບບມັນບໍ່ສົມບູນ. ຢູ່ກັບໃຜລະເຈົ້າ? ຢູ່ກັບພໍ່ແມ່. ຍັງບໍ່ທັນໄດ້ມີຄອບຄົວບໍ່? ໄດ້ແລ້ວ. ມີຄອບຄົວແລ້ວ. ໂດຍ ໄດ້ແລ້ວ ແຕ່ຍັງບໍ່ມີເນາະ ກຸກ. ແມ່ນຢູ່ບໍ່ນ້ອງມະລິ? ໂດຍ ແມ່ນ. ເອົາແລ້ວ. ຖາມມະລິນັ້ນແຫຼະເນາະ ມະລິຊິຮູ້ດອກ. ນີ້ແຫຼະ ນ້ອງກໍນ້ອຍໆນີ້ແຫຼະ ໄປນຳມະລິນີ້ແຫຼະ. ຢູ່ນຳມະລິແຕ່ລະມື້. ເຈົ້າຢູ່ນອກພຸ້ນບໍ່? ໂດຍ ຂ້ອຍກໍບໍ່ໄດ້ຢູ່ນອກ ຕອນນີ້ນະຢູ່ນຳພໍ່ແມ່ ບໍ່ມີເຮືອນເນາະ. ຢູ່ນຳພໍ່ແມ່ ແຕ່ວ່າບໍ່ມີເຮືອນເນາະ. ແມ່ນ. ຍັງມັນບໍ່ມີຫຍັງເດ້ ແລ້ວກະຢູ່ນຳພໍ່ແມ່ກ່ອນ. ໄກແຕ່ບໍ່ເນາະ? ດຽວຈັ່ງໄປເບິ່ງບໍ່ແຫຼະເນາະ. ໂດຍ ໂດຍ ໂດຍ. ນີ້ແຫຼະ ມັນປະມານຊ່ຳເຮືອນຫຼັງນ້ອຍນີ້ແຫຼະ ເຮືອນຂ້ອຍນະ. ໃຊ່ ອ້າຍ ນີ້ໆ ຊ່ຳເຮືອນຫຼັງນ້ອຍນີ້ແຫຼະ ເຮືອນຝາກະແຕະນີ້ແຫຼະ ແຕ່ມັນຍັງບໍ່ໄດ້ໃສ່ຜ້າມາເຮຍ ບໍ່ມີ. ໄປໃສພີ່ນ້ອງເອີຍ ໄປເບິ່ງກັນ. ລາວຢູ່ຜູ້ດຽວຕິເນາະ? ໂດຍ ແມ່ນ ລາວຢູ່ຜູ້ດຽວ. ລາວຢູ່ຜູ້ດຽວ ບໍ່ມີຄອບຄົວເນາະ. ມີແຕ່ເມຍແຫຼະເນາະ. ເຂົາຢູ່ໃນນາ. ເຮົາຊິມາຢ້ຽມນ້ອງລຳຄານ ແບບເພິ່ນ ແລ້ວກໍມາແຈ້ງທາງ FC ເພິ່ນແດ່ ເພາະວ່າຕັ້ງແຕ່ເພິ່ນໄປກໍຍັງບໍ່ທັນໄດ້ຮູ້ນະ. ເພິ່ນໄປເຮັດວຽກແລ້ວ. ເພິ່ນກໍບໍ່ໄດ້ບອກເດ້ ເອື້ອຍນີ້ໄປເຮັດວຽກກະຜູ້ເອື້ອຍຜູ້ລ້ຽງນີ້ກະໄປຄົນດຽວນັ້ນແຫຼະ. ນ້ອງມະລິເດ້ ບໍ່ໄດ້ໄປບໍ່? ບໍ່ໄດ້ໄປວຽກໄປຫຍັງບໍ່? ມະລິຢູ່ນຳແມ່. ຢູ່ນຳແມ່ ຢູ່ນຳແມ່ນີ້ແຫຼະ. ລູກສາວຫຼ້າ. ລູກສາວຫຼ້າບໍ່? ໂດຍ. ລ້ຽວຊ້າຍ ຊ້າຍ ລ້ຽວຊ້າຍບໍ່? ອາກາດຮ້ອນນະພີ່ນ້ອງເອີຍ ບັດນີ້ເນາະ ວ່າມື້ນີ້ຮ້ອນ ມື້ນີ້ກໍໄດ້ຮ້ອນ ມື້ນີ້ແຫຼະ. ໄດ້ຂຶ້ນແອເນາະ. ຮະ? ລົງແຕ່ແອ ຈັກວ່າຊັອກໄປຈັກ. ຮ້ອນຊ່ຳເລີຍ. ລົດອ້າຍຊິເຂົ້າໄປໄດ້ບໍ່? ຈັ່ງວ່າ ຈອດນີ້ບໍ່ໄດ້ບໍ່? ໄດ້ຈອດໝ່ອງໂນ້ນນະກໍໄດ້. ໝ່ອງ ນີ້ບໍ່? ໝ່ອງນີ້ບໍ່? ແມ່ນ ຂຶ້ນພຸ້ນ ພຸ້ນ ພຸ້ນ. ນີ້ມັນເປັນທາງຮັບເທບເດ້. ເອີ ໃສໆ ຕົງໃດ? ນີ້ພຸ້ນ ໂນ້ນພຸ້ນ. ກາຍໂຄ້ງນີ້ໜ້ອຍໜຶ່ງ ກາຍໂຄ້ງໜ້ອຍໜຶ່ງ. ຢ້ານລົດອ້າຍເຂົ້າບໍ່ໄດ້ອະ. ນີ້ຈອດຫວ່າງນີ້ລະ ເອົາຂຶ້ນອີກໜ້ອຍໜຶ່ງ. ອອກອີກໜ້ອຍໜຶ່ງ ອີກ ອີກ ອີກ. ເຂົ້າໄປໄດ້ບໍ່? ອໍ ພຸ້ນບໍ່? ໄປພຸ້ນບໍ່? ແມ່ນ. ດຽວເອົາໄປຈອດໄວ້ຮົ່ມມັນກໍໄດ້. ຈອດໄວ້ຮົ່ມ. ໄປກຽບປຽນໄປຍິງກັນລະເດີ ດອງເຮືອເດີ. ດຽວ ເອົາໃໝ່ ເອົາໃໝ່. ດຽວເອົາໄປຈອດໄວ້ຮົ່ມ. ບ່າວຈິດເພິ່ນກະຢາກມານຳຢູ່ ແຕ່ວ່າເພິ່ນໄປ ພໍດີເພິ່ນໄປວຽກເພິ່ນ. ໄປວຽກທາງ ຈັກແມ່ນທາງບ້ານໃດແຫຼະ ບ່າວຈິດນະ. ນີ້ແຫຼະນານ້ອງນະ. ໃສ? ນີ້ ຖຽງນາ. ນີ້ ນີ້ແມ່ນເບິດສາຍນີ້. ປາໂທ້ ນາບັກຫຼາຍເນາະ. ຫຼາຍໝ່ອງໃດ? ສອງຄົນ. ກູບອກຈິງຫາເລີຍ ກູບອກຈິງຫາເລີຍຢູ່ນີ້. ເຮັດ ໂອ້ຍ ໄດ້ເຂົ້າຫຼາຍຢູ່ເນາະ. ຫຼາຍ ປີລະ 200 300. ໂອ້ຍ ໄປເລີຍ ໄປເລີຍ. ເຂົ້າ ເຂົ້າໄປເລີຍ. ອ້າວ ປີ ເອົາໜ້າສອງຖົງເນາະ. ເຂົ້າ ສອງຖົງກໍບໍ່ຮອດນະ. ໂອ້ຍເນາະ ບໍ່ຄ່ອຍໄດ້ເຂົ້າຫຼາຍປານໃດຕິ. ປີລະ 200-300 ພຸ້ນ. ປີນີ້ 200 ບໍ່? ຖ້າວ່າໄດ້ຫຼາຍຈັກສ່ຳໃດເນາະ. ນີ້ບໍ່? ໂດຍ ຈອດຫວ່າງນີ້ກໍໄດ້. ໃສ ຄັນນາຄືຍັງຕ່ຳຢູ່. ນີ້ ນີ້ ຫວ່າງນີ້ລະ. ຈອດອີກ ໄປອີກ ໃຫ້ເຫັນລົດໜ້ອຍໜຶ່ງ. ໄດ້ ໄດ້ ນີ້ກະ ແລ້ວນີ້ບໍ່ ລາວຢູ່ນີ້ ນີ້ບໍ່? ລົງໄປພຸ້ນອີກໜ້ອຍໜຶ່ງ ມັນຂ້າງໆເລີຍນີ້. ມັນຮຽງກັນເລີຍກັບຖຽງອັນນີ້ນະ. ໄປຊະ ໄປອັນເບິ່ງ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະມາຮອດແລ້ວພີ່ນ້ອງເອີຍ. ນີ້ບໍ່ໝ່ອງຢູ່ໝ່ອງເຊົາເພິ່ນນະ? ໂດຍ. ເພິ່ນຢູ່ອັນຖຽງນາ ຖຽງນາໃຜເນາະ? ຖຽງນາລາວເອງ. ໂອ້ ຖຽງນາລາວເອງ. ໂດຍ. ແຕ່ວ່າຢູ່ຜູ້ດຽວເນາະ? ໂດຍ ແມ່ນ. ຜູ້ນີ້ອັນເອື້ອຍເຈົ້າບໍ່ ຫຼືວ່າໃດໆ? ຮະ? ລູກເອື້ອຍລູກນ້ອງ. ຊື່ຫຍັງເຈົ້ານະ? ຊື່ແກ້ວ. ບອກແມ່. ໃຫ້ເພິ່ນພາມາພີ່ນ້ອງເນາະ ເພາະວ່າທາງອັນ ໄດ້ຍິນທາງນ້ອງມາລີເພິ່ນວ່າ ມີທາງອັນພໍ່ຕູ້ຄົນໜຶ່ງລາວຢູ່ຜູ້ດຽວວ່າຊັ້ນນະ ກໍເລີຍມາຖາມໄຖ່ເພິ່ນເບິ່ງກ່ອນວ່າເພິ່ນຂາດແຄນແບບໃດເນາະ ເພາະວ່າເຮົາກໍໄດ້ເຂົ້າມາທາງນີ້ແລ້ວຫັ້ນນະ ກໍເລີຍເຂົ້າມາເບິ່ງພີ່ນ້ອງເອີຍ ມາກໍລາວຢູ່ ທ່ຽງພໍດີເລີຍ ແລ້ວຊິຂຶ້ນໄປຖາມໄຖ່ລາວກ່ອນເດີ. ພາກັນໄປນັ່ງຢູ່ຮົ່ມຢູ່ຫຍັງຖ້າກໍໄດ້ເນາະ. ໂດຍ ດຽວວ່າທາງອ້າຍຂຶ້ນໄປຖາມເພິ່ນກ່ອນເນາະ. ພີ່ນ້ອງເອີຍ ສະບາຍດີເດີ ຂໍອະນຸຍາດຂຶ້ນໜ່ອຍເດີ. ໂຕ ໂດຍ ຕ້ອງໄປຂຶ້ນເບິ່ງກ່ອນເດີເນາະ. ເຮັດຫຍັງຫັ້ນນະ? ເຮັດແນວ ຮະ? ແທງກົບຫວາ? ເຮັດແນວແທງກົບ? ໃຊ້ເຮັດແບບໃດນະ? ອັນນີ້ແຫຼມນີ້ ແຫຼມ ແທງເອົາ ແທງເລີຍ ແທງມັນຢູ່ໃນຮູ. ເອົ້າ ມັນຊິຂຶ້ນມາໄດ້ຈັ່ງໃດລະບາດນີ້? ແທງເອົາຂຶ້ນເອົາ ເຮັດນີ້ກໍເອົາ. ອັນ ຂໍອະນຸຍາດ ຊື່ວ່າຈັ່ງໃດເກາະ? ຊື່ຊຸມ. ຊຸມ. ແມ່ນແຫຼະ. ອາຍຸຈັກປີແຫຼະ? ໂອ້ 45 ແລ້ວ. 45 ປີ. ຄືວ່າຢູ່ຜູ້ດຽວບໍ່? ຢູ່ຜູ້ດຽວ. ພໍ່ແມ່ໄດ້ ເພິ່ນໄປໃສເບິດລະ? ພໍ່ແມ່ບໍ່ມີ. ພໍ່ແມ່ບໍ່ມີ. ເອົ້າ ພໍ່ແມ່ເພິ່ນເສຍບໍ່ ຫຼືວ່າແນວໃດ? ເສຍໝົດແລ້ວ. ເສຍເບິດແລ້ວ. ມີອ້າຍມີນ້ອງຈັກຄົນ? ມີແຕ່ນ້າບ່າວ. ນ້າບ່າວ. ນ້າບ່າວເພິ່ນຢູ່ໃສ? ຢູ່ ຫຶ? ເຮົາກໍຢູ່ແຕ່ຂອງເຮົາເນາະ. ຢູ່ຜູ້ດຽວເລີຍ. ເຈົ້ານອນຢູ່ນີ້ບໍ່ນີ້ນະ? ໂດຍ. ໃຊ້ອັນແນວປູເຈົ້ານະ? ແຄ່ນີ້ໄປໃສ່ຄື ໃຊ້ຍັງບໍ່ແລ້ວບໍ່? ແລ້ວແລ້ວ. ແລ້ວແຫຼະ. ໄປຫາຢູ່ໃສບັດນີ້? ແຖວນີ້ແຫຼະ. ໄດ້ຢູ່ບໍ່? ມື້ໃດມື້ບໍ່ໄດ້. ບາງມື້ກໍໝານ ມື້ກໍບໍ່ໝານເນາະ. ໄດ້ກະປູ ບາງທີກໍໄດ້ກະປູ ມັນຊິຂຶ້ນມາໄດ້ເດ້ ອັນນີ້ເຮົາແທງແລ້ວນະ. ແທງແລ້ວກໍດຶງຂຶ້ນ. ແທງແລ້ວກໍດຶງຂຶ້ນມາເລີຍເນາະ. ເອົາໄປຂາຍບໍ່ ຫຼືວ່າ ບໍ່ ບໍ່ກິນນີ້ ປີ້ງກິນ. ເອົາມາກິນເນາະ. ແຕ່ຈັ່ງວ່າຢູ່ຜູ້ດຽວນີ້ ລອງເລົ່າເບິ່ງຢູ່ ເລື່ອງລາວຊີວິດເຈົ້າເປັນແບບໃດອັນນີ້ນະ? ຢູ່ຜູ້ດຽວບໍ່ຢາກເປັນປູນເຂົາເລີຍ ມັນຍາກ ຍ່າງໄປຍ່າງມານີ້ແຫຼະ. ຄືວ່າຍາກ? ຍາກນີ້ແຫຼະ ຕີນນີ້ແຫຼະ. ເປັນຫຍັງ? ຕີນເປັນຫຍັງ? ຍ່າງຢຽບນ້ຳຕົວສອດເລີຍ. ບໍ່ໄດ້ໃສ່ເກີບບໍ່ຊະ? ໃສ່ນີ້ໃສ່. ຮະ? ເປັນຈັ່ງໃດ? ເຈົ້າໄດ້ເຈົ້າຍ່າງນະ ມັນເປັນຈັ່ງໃດເກາະ? ຍ່າງນີ້. ຮະ? ມັນເຈັບບໍ່? ເຈັບ ມັນມຶນນະ. ເຈັບມຶນ. ບໍ່ໄດ້ກິນຢາບໍ່ຊະ? ກິນຄືກັນ ຫາກແນວບໍ່ດີ. ກິນຫາກບໍ່ດີ. ບໍ່ໄດ້ໄປກວດເບິ່ງບໍ່? ບໍ່ມີເງິນເອົາຫຍັງໄປກວດ. ຮະ? ບໍ່ມີເງິນ ບໍ່ມີຫຍັງ ໄປບໍ່ໄດ້ຈ້ຳ. ກໍຢູ່ແບບໄປແບບນີ້ນະ. ຢູ່ໄປແບບນີ້ແຫຼະເນາະ. ໝ່ອງຢູ່ໝ່ອງນອນນີ້ ນອນແບບຊີ້ເລີຍບໍ່? ເຈົ້ານອນຢູ່ໃສແຕ່ລະມື້ນະ? ກໍນອນແບບນີ້ນະ. ນອນຢູ່ນີ້ບໍ່? ນອນຢູ່ນີ້ ນອນຢູ່ນີ້ເລີຍ. ບໍ່ໄດ້ມີແນວມາປູບໍ່? ມີອັນນີ້ນະ ຜ້າອັນນີ້ບໍ່? ຍັງບໍ່ມີ ພີ່ນ້ອງເອີຍເນາະ. ບໍ່ມີເພິ່ນກໍໄດ້ຢູ່ແບບນີ້. ອັນຖຽງນານີ້ນາເຈົ້າເອງບໍ່? ຖຽງນາເຈົ້າເອງ. ບັດພີ່ນ້ອງເດ້ຊະ ເພິ່ນພາກັນ ພີ່ນ້ອງຢູ່ບ້ານ. ຫຶ? ຢູ່ບ້ານພຸ້ນ. ຢູ່ບ້ານ ຢູ່ໃນບ້ານບໍ່? ເຈົ້າຂາດແຄນແບບໃດຊະ ອັນນີ້ນະ? ຮະ? ຂາດແຄນແບບໃດໃນຄອບຄົວເຈົ້ານະ? ບໍ່ໄດ້ຂາດຫຍັງ ແຕ່ເພິ່ນ ເຮົາວ່າເຮົາກໍບໍ່ມີ ເຮົາກໍບໍ່ມີ ກໍບໍ່ຢາກເປັນປວນບ່າວເຮົາເລີຍ ຢູ່ຊື່. ແມ່ນກໍບໍ່ມີ ແຕ່ວ່າບໍ່ຢາກລົບກວນທາງອັນນ້າບ່າວຊີ້ບໍ່? ເຈົ້າມີນ້າບ່າວບໍ່? ຢູ່ແຕ່ບ້ານ ລາວກໍໄປໃຜໄປມັນນະ ວ່າໄປ ບໍ່ໄດ້ຢູ່ນຳກັນນະ. ເພິ່ນກໍຢູ່ແຕ່ເພິ່ນເນາະ. ເຮົາກໍຢູ່ແຕ່ເຮົາ. ໃຜບໍ່ໄດ້ສົນໃຈໃຜນະ. ມານັ່ງພີ້ເປັນຫຍັງ ຄືນັ່ງຕາກແດດແທ້? ມັນແດດໂພດ ມານັ່ງຢູ່ພີ້ກໍໄດ້ ໄດ້ບໍ່? ເອົ້າ ຮ້ອນຊ່ຳລະເນາະ ເຫື່ອແຕກເລີຍ. ບັດເຂົ້ານະ ເຈົ້າປາ ເຈົ້າກິນ ເຈົ້າກິນໄດ້ໃສ? ກິນເຂົ້າແບບນີ້ແຫຼະນີ້ ຫວດຫາດ ເຮັດບໍ່ງາມ ມື້ໜຶ່ງກະ ອັນນີ້ບໍ່ຄົວເຈົ້ານະ? ຄົກຄັກ ມື້ໜຶ່ງກະອັນນັ້ນແລ້ວ. ແນວໜຶ່ງເຂົ້າໜຶ່ງນ້ຳກະໝົດເທົ່ານັ້ນແຫຼະ. ເປັນບ່ວງ ເປັນຖ້ວຍກະບໍ່ງາມຊະ. ອັນນີ້ກໍເປັນໝ່ອງຢູ່ໝ່ອງຄົວເພິ່ນ ພີ່ນ້ອງ ເຮັດຢູ່ເຮັດກິນຢູ່ນີ້ເນາະ. ປາແດກ ແປ້ງນົວ ເກືອນີ້ແຫຼະ ພີ່ນ້ອງເອີຍ. ບັດຍາມມັນເບິດເລີຍຊະ ບັດເຈົ້າ ມັນເບິດ ບາງທີວ່າໄດ້ກົບ ບັດໄປຊື້ກົບ ເຮົາກໍຂາຍກົບ ກໍໄປຊື້ແປ້ງນົວ ຊື້ພິກ. ເຂົ້າເດ້ຊະ? ເຂົ້າອັນມີຢູ່ ເຂົ້າອັນ ເຂົ້ານະ ເຂົ້ານະມາແຕ່ໃສເຂົ້າ? ເຂົ້າເມືອເອົາຢູ່ບ້ານເຂົ້າຫັ້ນ. ເງິນຍັງບໍ່ມີ. ເຂົ້າອັນ ເຂົ້າໄດ້ເຮັດນານີ້ໃຫ້ເຂົາເຮັດ ເຮົາບໍ່ເປັນ ເຈົ້າບໍ່ໄດ້ເຮັດນຳເພິ່ນບໍ່? ແນວບໍ່ເປັນເຮັດເດ້ ບໍ່ເປັນຫຍັງຢ່າງເດ້. ແບບວ່າເຈັບອັນໝ່ອງຂໍ້ແຂ້ງນີ້ບໍ່? ມັນມືດ ເຈັບ ອັນເຮັດວຽກໜັກບໍ່ໄດ້ຊີ້ບໍ່? ຍ່າງໄປຊື່ກໍຍັງບໍ່ໄດ້ແລ້ວ. ເຈົ້າລອງຍ່າງເບິ່ງດູ ມັນເປັນໃດ ເຈັບບໍ່? ມືຍ່າງກໍລົ້ມ. ແລ້ວຍ່າງເບິ່ງດູ ເປັນຈັ່ງໃດ ເຈົ້າຍ່າງນະ ມັນບໍ່ປົກກະຕິບໍ່? ບໍ່ປົກກະຕິ. ໃຊ້ຍ່າງເບິ່ງຢູ່ ຍ່າງເບິ່ງຢູ່. ຮະ? ລອງຍ່າງເບິ່ງ ລອງຍ່າງເບິ່ງ ເຈັບບໍ່ ຫຼືວ່າໃດໆ? ມຶນໆ ນີ້ ເບິ່ງນີ້ບໍ່? ນີ້ ຍ່າງໄປຍ່າງມາຈັ່ງໃດກໍ ລົ້ມບໍ່? ລົ້ມເລີຍ. ອ້າວ ໄປໄກບໍ່ໄດ້ເລີຍ. ບໍ່ໄດ້ເຄີຍໄປກວດເບິ່ງບໍ່? ບໍ່ໄດ້ສັກຫືດສັກຢາບໍ່? ໄປກວດກໍບໍ່ມີເງິນ ເອົາຫຍັງໄປກວດ. ເຈັບກໍອົດທົນໄປເນາະ. ໃຜໄປຊິພາເຮົາໄປ ເຮົາກໍບໍ່ໄດ້ຢູ່ເສີຍໆ ເຮົາກໍໄປ. ບໍ່ມີຜູ້ພາໄປບໍ່? ບໍ່ມີເງິນພ້ອມເນາະ. ບໍ່ມີເງິນພ້ອມ ກໍຢູ່ໄປ. ກະມັນຊິເປັນ ບໍ່ເປັນຫຍັງດອກ. ບໍ່ເປັນຈັ່ງໃດ ວ່າເຈັບຢູ່ວ່າບໍ່ເປັນຫຍັງ. ເປັນຫຍັງ. ອົດທົນໄປເນາະ. ຫາຢູ່ຫາກິນໄປແຕ່ລະມື້ເນາະ. ພີ່ນ້ອງເອີຍ ແລ້ວກໍຢູ່ນີ້ດົນແລ້ວບໍ່ ຢູ່ນີ້ນະ? ໂອ້ ດົນແລ້ວ. ຈັກປີແລ້ວ? ໄດ້ 2 ປີ. 2 ປີ. ແຕ່ກ່ອນຢູ່ໃສແຕ່ກ່ອນ? ແຕ່ກ່ອນ ຮະ? ເຮົາຢູ່ແຖວພຸ້ນ ແຖວໂພນງາມພຸ້ນ ແຖວບ້ານໂພນງາມ. ຢູ່ບ້ານໂພນງາມ. ເອົາ ແຕ່ກີ້ຄືຢູ່ພຸ້ນ? ຢູ່ພຸ້ນ ຢູ່ໄປຊື່ໆແດ່ ຢູ່ພຸ້ນກະ ຢູ່ມັນຍາກກໍມາພີ້ອີກ. ຢູ່ນຳໃຜຢູ່ພຸ້ນນະ? ຢູ່ໄປຊື່ໆນີ້ນະ. ຢູ່ໄປຊື່ໆ. ເອົ້າ ຢູ່ໄປຊື່ ຢູ່ແບບໃດ? ຢູ່ນຳໃຜ? ຢູ່ນຳລຸງກໍບໍ່ແມ່ນ ປ້າກໍບໍ່ແມ່ນນະ ແບບວ່າພີ່ນ້ອງທຳສ່ຳໃດສ່ຳໜຶ່ງນະ ຢູ່ນຳເຂົາຊື່ໆ ແລ້ວເຮົາເຮັດຫຍັງບໍ່ໄດ້ ເຮົາກໍໄປເມືອ. ຢູ່ຫຍັງ ເຮັດວຽກເຮັດງານໃຫ້ເຂົາໃຄແດ່ ເຮັດນາ ໄດ້ຢູ່ກິນເຂົ້າເຂົາຫຼາຍໆກໍບໍ່ໄດ້ອີກ. ແລ້ວກໍໄປຄືກັນ. ຄັນເຮົາຊິຢູ່ນຳເພິ່ນ ກິນເຂົ້ານຳເພິ່ນຫຼາຍໆ ກໍເກງໃຈເພິ່ນອີກເນາະ. ເຮັດຫຍັງ ເຮົາເຮັດວຽກກໍບໍ່ເປັນ ເຮັດຫຍັງກໍບໍ່ເປັນ. ມັນເຮັດບໍ່ໄດ້ເນາະ. ບໍ່ແມ່ນວ່າເຮັດບໍ່ເປັນ ເຮັດແລ້ວມັນເຈັບແຂ້ງເຈັບຂາບໍ? ເຈົ້າບໍ່ໄດ້ມີຄອບຄົວບໍ? ບໍ່. ບໍ່ໄດ້ເຄີຍມີເລີຍບໍ? ຢູ່ມາເປັນໂສດມາຫຼາຍປີ ພີ່ນ້ອງເອີຍເນາະ. ອາໄສຢູ່ແບບຊີ້ ຜ້າຫົ່ມຜ້າແພກໍ ປາໂທ້ ແບບນີ້ນະ ເຊື່ອງ ແທ້ກໍຢູ່ ກໍນອນຢູ່ນີ້ຢູ່ເນາະ. ຟືນໄຟເດ້ເຈົ້າ? ຟືນໄຟກໍພຸ້ນແຫຼະ ຫຼັງ ອັນໄຟຍາມກາງຄືນເດ້ຊະ? ກາງຄືນກໍຊິຖ່ານນີ້ໄປ. ອັນໄຟຕອນກາງຄືນຊີ້ນະ ໄຟໂຄມນີ້ ເປີດໄຟໂຄມນີ້ບໍ່? ໂຄມນີ້ໄຕກາງຄືນ. ມັນເປີດໄດ້ຢູ່ບໍ່ຕົວນີ້ນະ? ຮະ? ເປີດໄດ້ຢູ່ບໍ່? ໄດ້ຢູ່ ຊິໃຊ້ຖ່ານແລ້ວກໍໄດ້ເສີຍ. ສົມມຸດວ່າຜູ້ໃຫຍ່ເພິ່ນເບິ່ງຢູ່ນີ້ ເຈົ້າຢາກໃຫ້ເພິ່ນຊ່ອຍຫຍັງ? ຊ່ອຍເລື່ອງຫຍັງ? ຊ່ອຍຄອບຄົວນີ້. ຮະ? ຊ່ອຍໄດ້ກິນໄດ້ຢູ່ນີ້ແຫຼະ. ຊ່ອຍໄດ້ຢູ່ໄດ້ກິນນີ້ບໍ່? ແນວອື່ນເດ້ຊະ? ແນວແບບຜ້າຫົ່ມຜ້າແພນີ້ເດ້ຊະ? ແຕ່ກໍຊ່ອຍກັນ ບໍ່ສົ່ງໄປເສື້ອແລ້ວ. ບໍ່ມີເສື້ອຜ້າໜ້າແພໃສ່ເນາະ. ສົ່ງເສື້ອກໍບໍ່ມີ ຜ້າຫົ່ມກໍບໍ່ມີ. ເສື້ອຜ້ານີ້ເດ້ຊະ ມາແຕ່ໃສ? ເສື້ອຜ້າກໍບໍ່ມີນະ. ເພາະວ່າໝ່ອງຢູ່ໝ່ອງເຊົາກໍພໍໄດ້ຢູ່ແຫຼະເນາະ. ແລະເປັນໝ່ອງຖຽງເພິ່ນນີ້ກໍ ພີ່ນ້ອງ ພໍໄດ້ຢູ່ໄດ້ເຊົາ ແຕ່ວ່າສິ່ງທີ່ຂາດອີ່ຫຼີກໍຄືແບບຜ້າຫົ່ມຜ້າແພເນາະ ມຸ້ງໝອນ ບໍ່ມີ ພີ່ນ້ອງ ເພິ່ນກໍໄດ້ ຮະ? ໝໍ້ໜຶ້ງໝໍ້ນັ້ນກໍບໍ່ມີ. ໝໍ້ໜຶ້ງໝໍ້ແກງກໍບໍ່ມີ. ໄດ້ແຕ່ງໜ້າ. ໂອ້ ເຈົ້າໜຶ້ງເຂົ້າກິນໄດ້ຊະນີ້ນະ? ຮະ? ໂອ້ ມັນນັ້ນ. ໂອ້ຍ ພີ່ນ້ອງເບິ່ງແດ່ເນາະ. ຕຳຫຍັງຊະນີ້? ຕຳບັກງິ້ວ. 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 ຕຳກິນກັບເຂົ້າບໍ່ ຫຼືວ່າຕຳກິນອັນໝ້ຽງຊື່ໆ ກິນສົ້ມຊື່ໆ? ຕຳກິນຊື່ໆນີ້ບໍ່? ກິນນີ້ຊື່ໆ. ໄດ້ຫຍັງໃຫ້ກິນມື້ນີ້? ໄດ້ກົບ. ໄດ້ກົບ. ໄດ້ກົບພີ່ນ້ອງເອີຍ. ເອົາ ເພິ່ນຢູ່ໃກ້ທົ່ງໄຮ່ທົ່ງນາກໍໄປຫາແທງກົບເນາະ. ມີແຕ່ກົບ ມີແຕ່ຫາກົບນີ້ບໍ່ ແນວອື່ນບໍ່ໄດ້ອັນບໍ່? ຫາກົບຫາຂຽດໄປນັ້ນແຫຼະ. ຫາກົບຫາຂຽດໄປເນາະ. ນັ້ນກໍຫາບໍ່ເປັນຄືກັນເລີຍ. ແນວອື່ນຫາບໍ່ເປັນ. ໜໍ່ໄມ້ມີບໍ່ຍາມນີ້ເນາະ? ແໜງມັນເດ້ເນາະ. ແໜງມັນ ໂອ້ຍ ຫາບໍ່ເປັນແລ້ວ. ແລ້ວກໍຢູ່ຜູ້ດຽວພີ່ນ້ອງເອີຍເນາະ. ຢູ່ມາໄດ້ 2 ປີແລ້ວເພິ່ນກໍໄດ້ຫາຢູ່ຫາກິນເອງ ຢູ່ໄປ ບໍ່ໄດ້ໄປຮັບຈ້າງຫຍັງ ຄືວ່າໄດ້ ຄືຊິເຮັດບໍ່ໄດ້ເນາະ. ເປັນຫຍັງເນາະບາດນີ້? ເຮົາກະມາຖາມມາໄຖ່ເບິ່ງເດີ. ຄືວ່າເພິ່ນຢູ່ຜູ້ດຽວພີ່ນ້ອງເນາະ ກະເຮົາກະຍັງບໍ່ທັນໄດ້ຕຽມອີ່ຫຍັງດອກ ບໍ່ໄດ້ມີຫຍັງດອກພີ່ນ້ອງ. ເຮົາມາມື້ນີ້ກະມາຖາມມາໄຖ່ທາງອ້າຍລາວເບິ່ງເນາະ. ຢູ່ຜູ້ດຽວລາວກະໄດ້ ແຕ່ວ່າພໍ່ແມ່ເສຍໄປແລ້ວເນາະ. ແມ່ນແຫຼະ. ເຈົ້າມີອ້າຍມີນ້ອງຈັກຄົນນະ? ມີ ອ້າຍກໍບໍ່ມີ ນ້ອງກໍບໍ່ມີ. ເອົ້າ ມີແຕ່ຜູ້ດຽວນີ້. ຜູ້ດຽວນີ້. ອ້າຍນ້ອງກໍບໍ່ມີພີ່ນ້ອງເອີຍເນາະ ຢູ່ໄປເພິ່ນກໍໄດ້. ຄືທາງນາວ່າເພິ່ນກໍຄອບຄົວເພິ່ນເນາະ. ຫູກໍໜວກນີ້ກໍ ຈັກປີແລ້ວເພິ່ນນະ? ໂອ້ ຫຼາຍປີແລ້ວ ເຖົ້າແລ້ວ ບໍ່ຮູ້ຈັກຫຍັງເລີຍ. ເຖົ້າກວ່າເຈົ້າອີກບໍ່? ໂອ້ ເຖົ້າກວ່າເຮົາອີກ ແຮງບໍ່ຮູ້ຫຍັງ ລົງໜ້າລົງຫຼັງ ລົງໜ້າລົງຫຼັງເລີຍ. ເຖົ້າແຮງແລ້ວນີ້ກໍ ລາວຢູ່ກັບໃຜຈ້ະບັດນີ້? ຢູ່ກັບລູກກັບຫຼານເທົ່ານັ້ນ. ຢູ່ກັບລູກກັບຫຼານບໍ່? ຄືທາງນີ້ກະຫາຢູ່ຫາກິນໄປເນາະ ແບບວ່າເຮົາກະບໍ່ໄດ້ໄປວົນເພິ່ນນະ ວ່າແນວກັນເນາະ. ເພິ່ນກໍບໍ່ມີເຮັດເດ້. ເອົາ ປະມານນັ້ນລະຊະພີ່ນ້ອງເອີຍເນາະ ເຮົາກໍມາຖາມມາໄຖ່ເພິ່ນເບິ່ງ. ຮູ້ຈັກເພິ່ນຢູ່ບໍ່ ຜູ້ເພິ່ນພາມາ ຈັກຢູ່ບໍ່? ບໍ່ຮູ້ເຂົາດອກ ເຂົາແຮງບໍ່ຮູ້ ເຂົາຮູ້ເຮົາ ເຮົາບໍ່ຮູ້ເຂົາ. ແລ້ວເພິ່ນວ່າອີ່ຕົນລາວວ່າຊັ້ນ ຢູ່ຜູ້ດຽວ ເພິ່ນກໍເລີຍພາມາເບິ່ງພີ່ນ້ອງເອີຍເນາະ. ກໍແລ້ວແຕ່ທາງພໍ່ແມ່ພີ່ນ້ອງເພິ່ນຊິພິຈາລະນາເນາະ ຢາກຊ່ອຍທາງອ້າຍເພິ່ນແບບໃດກໍໄດ້ພີ່ນ້ອງເອີຍ. ແຕ່ເພິ່ນວ່າສິ່ງທີ່ສຳຄັນອີ່ຫຼີກໍຄື ອັນນີ້ແຫຼະ ຜ້າຫົ່ມຜ້າແພນີ້ເພິ່ນບໍ່ມີພີ່ນ້ອງ ມີແຕ່ອັນເກົ່າໆຢູ່ນີ້ກໍໄດ້ເນາະ. ແມ່ນແຫຼະ. ຜ້າມາໃສຊະອັນນີ້ນະ? ຜ້າເອົາມາຕະບິດພຸ້ນແຫຼະ ຜ້າຕະບິດຕະບິດ. ເອົາຜ້າແລ້ວກັນເນາະ. ມີແຕ່ ອັນນີ້ແລ້ວວ່າໝ່ອງ ນອນກໍນອນຢູ່ແຈນີ້ເນາະ. ແຈນີ້ ຢູ່ຫັ້ນບໍ່ໄດ້ ນອນທຸກມື້. ໂທ້ ນອນຢູ່ພື້ນບັດນີ້ເລີຍ ບໍ່ໄດ້ມີແນວປູເລີຍເນາະ. ສາດກໍບໍ່ມີ ສາດກໍບໍ່ມີ ຜ້າຫົ່ມກໍບໍ່ມີ ມຸ້ງກໍບໍ່ມີ ມຸ້ງກໍບໍ່ມີ. ນອນໄປຊື່ໆນີ້ແຫຼະ. ໂອ້ ບາງທີມື້ໄດ້ຍຸງຫຼາຍກໍບໍ່ໄດ້ນອນແລ້ວ ຕົບຍຸງນະ ມື້ໃດຍຸງຫຼາຍກໍບໍ່ໄດ້ນອນ. ບໍ່ໄດ້ນອນ. ເອົ້າ ຍຸງກໍມີມື້ຫຼາຍມື້ໜ້ອຍຄືກັນຍຸງກໍເນາະ. ມື້ຫຼາຍກໍຫຼາຍແລ້ວຍຸງ. ເຈົ້ານອນບໍ່ ຊ່ວງນີ້ເດ້ ຊ່ວງນີ້ຍຸງຫຼາຍຢູ່ບໍ່? ນອນໃກ້ຫູເຮົາຈັກເອີຍ ລູກເສືອມັນມາຕອມຫູບໍ່? ຄັນລົມພັດອັນບໍ່ມີຍຸງ. ຄັນລົມພັດນະບໍ່ມີເນາະ. ໜາວບໍ່ ຊັ້ນບໍ່ມີ. ນອນແບບບໍ່ມີມຸ້ງມີຫຍັງເລີຍພີ່ນ້ອງ. ບາງເທື່ອກໍບໍ່ໄດ້ຕຸ້ມຜ້າຫົ່ມກັນນີ້ແຫຼະເນາະ. ຍັງດີແຕ່ວ່າມາກະເຫັນເພິ່ນຢູ່ເນາະ. ປົກກະຕິນີ້ກະໄປຕະຫຼອດບໍ່? ບໍ່ໄດ້ຢູ່ແບບນີ້ບໍ່? ໄປທາງນີ້ແຫຼະ ໄປ ບໍ່ໄດ້ໄປໄກບໍ່? ຕາມໄຮ່ນານີ້ແຫຼະ. ເພິ່ນຢູ່ໃນຖຽງ. ໂດຍ ເອົາ ກະຈັ່ງຊັ້ນແຫຼະ ພີ່ນ້ອງເອີຍ ທາງເຮົາກະມາຖາມໄຖ່ເພິ່ນ ມີແຕ່ຈັ່ງໃດກະຖ້າຕິດຕາມເບິ່ງນຳກັນໄປເນາະ. ດຽວຊິເອົາເງິນນີ້ ອັນນີ້ໃຫ້ທາງອ້າຍລະກ່ອນ. ອ້າຍຫຍັງເກາະກີ້ນີ້? ສົມ. ອ້າຍສົມບໍ່? ແມ່ນແຫຼະ ອ້າຍສົມ. ສົມ. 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 ໂດຍ. ອ້າຍສົມບໍ່? ໂດຍ. ອ້າຍສົມເນາະ. ໂດຍ ໂດຍ. ເຮົາກໍບໍ່ໄດ້ມີຫຍັງມາຝາກມາຕ້ອນມື້ນີ້ກໍໄດ້ເດີ ມີແຕ່ຊິເອົາເງິນນີ້ແຫຼະໃຫ້ພໍໄດ້ຕິດຖົງຕິດໄຖ່ໄວ້ເດີ. ໂດຍ ໂດຍ. ແສນໜຶ່ງ ພີ່ນ້ອງເອີຍເນາະ ໃຫ້ເພິ່ນພໍໄດ້ຕິດຖົງຕິດໄຖ່ໄວ້ເດີ. ໂດຍ. ກະອັນນັ້ນກະເປັນເງິນຂອງທາງອັນ ເປັນເງິນຂອງທາງອ້າຍວີ ພີ່ນ້ອງເອີຍເນາະ. ເຮົາກໍໃຫ້ເພິ່ນໄວ້ຕິດຖົງຕິດໄຖ່ໄວ້. ໂດຍ. ຂອບໃຈຫຼາຍ ໆ. ໂດຍ. ຂອບໃຈກັນນີ້ ນີ້ໃສ່ກ້ອງນີ້ ແນມໃສ່ກ້ອງນີ້. ຂອບໃຈຫຼາຍໆເດີ ຊັ້ນ. ຊິເອົາໄປຊື້ຫຍັງບັດນີ້ໄດ້ເງິນນະ? ຊື້ໝາກພິກ ຊື້ແປ້ງນົວ. ຊື້ໝາກພິກ ຊື້ແປ້ງນົວ. ແລ້ວຊື້ຖ່ານໂຄມນີ້. ຊື້ຖ່ານໂຄມ. ມາໄຕ້ ເອົາມາຕໍ່ໃສ່ໂຄມນີ້ບໍ່? ມາຕໍ່ໃສ່ນີ້. ໄດ້ຈັກມື້ແຫຼະ? ຫຼາຍມື້ຢູ່. ຫຼາຍມື້ຢູ່ບໍ່? ຊື້ໝາກພິກແປ້ງນົວ ຊື້ໄປໂຄມລະວ່າ ຊື້ລູກໂຄມມາໃສ່ເນາະ. ກາງຄືນລະເວັນລົງໄຕ້ ໄຕ້ເມຍມື້ຄືນ. ເອົາ ເບິ່ງໄປນຳກັນເດີພີ່ນ້ອງເດີເນາະ. ຈັ່ງໃດກະທາງມາຖາມໄຖ່ເພິ່ນກ່ອນມື້ນີ້. ເອົາ ໂຊກດີເດີ ຢູ່ດີມີແຮງເດີ. ຜູ້ໃດມື້ໜ້າມື້ໃນຊິມາຢ້ຽມໃໝ່ອີກເດີ. ໂດຍ ໂດຍ ໂດຍ. ສິ່ງທີ່ສຳຄັນຂາດອີ່ຫຼີກໍຄືນີ້ແຫຼະ ຜ້າຫົ່ມຜ້າແພ ໝ່ອງຢູ່ໝ່ອງນອນເນາະ. ໂດຍ. ບໍ່ມີອີ່ຫຼີເພິ່ນວ່າ. ຢູ່ໄປແບບນີ້ນະ. ຜ້າຜີພັນກໍແບບນີ້ເລີຍ. ຜ້າກໍບໍ່ມີເນາະ. ໂດຍ. ເກັບໄວ້ດີໆເດີ. ໂດຍ. ເອົາ ກັບກ່ອນເດີ ສະບາຍດີເດີ. ໂດຍ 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 ໂດຍ. ໂດຍ ໂດຍ. ໂດຍ. ໂດຍ ໂດຍ. ພີ່ນ້ອງເອີຍ ໝໍ້ເພິ່ນເນາະ. ອັນນີ້ໝໍ້ຕົ້ມຫຍັງຊະອັນນີ້? ໝໍ້ໜຶ້ງເຂົ້າ. ໝໍ້ໜຶ້ງ ໝໍ້ໜຶ້ງເຂົ້າບໍ່ອັນນີ້ນະ? ໝໍ້ໜຶ້ງເຂົ້າແລ້ວວ່າ ພີ່ນ້ອງເອີຍ. ໂອ້ຍ ແມ່ ໝໍ້ແກງນີ້ເນາະ. ໝໍ້ແກງ. ໝໍ້ແກງລາວ ຫູຂາດເບິດເລີຍພີ່ນ້ອງເອີຍ. ໂອ້ຍເນາະ ອັນນີ້ຫວດ ອັນນີ້ເນາະ ມວຍນີ້ເນາະ. ປະມານນີ້ແຫຼະ. ໝ່ອງຢູ່ໝ່ອງເຊົາລາວ. ນ້ຳໃນເຈົ້າເອົາຢູ່ໃສຊະນີ້ນະ? ໂອ້ ບໍ່ໄດ້. ຄືໄກແທ້ ອັນ ຮະ? ກິນນ້ອຍເຮົາກໍຫິວ ຫິວຫຼາຍ ຫິວຫຼາຍ. ນ້ຳໜອງບໍ່ນີ້ນະ? ນ້ຳຫຍັງ ນ້ຳສ້າງບໍ່? ນ້ຳສ້າງ. ຫິວເລັກນ້ອຍ. ທັງໃຊ້ທັງກິນເລີຍ. ທັງໃຊ້ທັງກິນ. ບໍ່ ແນວບໍ່ມີເງິນມຸງໃຊ້ເດ້ ເຮົາກໍໃຊ້ອັນດຽວ. ນີ້ເດ້ ນີ້ຖັງໃສ່ນ້ຳເພິ່ນກໍພີ່ນ້ອງເອີຍນະເນາະ. ຖັງໃສ່ນ້ຳລາວກໍເປັນຖັງອີ່ຫຍັງບຸນີ້ເນາະ. ຖັງນ້ຳມັນນີ້ເນາະ. ຖັງນ້ຳມັນ. ຖັງນ້ຳມັນຕັດເຄິ່ງ ເອົາມາໃສ່ນ້ຳ. ແມ່ນແລ້ວ. ຊິໄປໃສຕໍ່ອີກບາດນີ້? ຊິໄປຫາແທ້ກົບບໍ່? ຫາກໍເທົ່ານີ້ ໄປ. ເຮີ້ຍ ຍັງເຈັບຂໍ້ແຂ້ງນະ ແທງແຕ່ກົບ. ແທງເທົ່ານີ້ ເລັກໆ ເລັກເທົ່ານີ້. ໄປກໍແດດອ່ອນພຸ້ນ ໄປບໍ່ໄດ້ດອກ ແດດ. ໄປກໍບໍ່ເກີນສອງສາມໄຮ່ນີ້ກໍມາ. ມື້ໝານກໍໝານເນາະ. ເອົາໄວ້ໜ້ອຍເນາະ. ມີແຕ່ນັ້ນແຫຼະ ບາດນີ້ກໍໄດ້. ໂອເຄ ພີ່ນ້ອງເອີຍ ກະໄດ້ອອກມາແຕ່ຫາທາງອັນ ທາງອ້າຍລາວແລ້ວເນາະ ພີ່ນ້ອງເອີຍ. ລາວກະຢູ່ຄົນດຽວ. ລາວກະຢູ່ຄົນດຽວ ພີ່ນ້ອງເອີຍ. ທາງອ້າຍລາວກໍໄດ້. ໄປ ຂໍຕົວໄປກ່ອນ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ກັບແລ້ວ ບາດນີ້ມື້ໜ້າມື້ໃນຊິເຂົ້າມາຫາເພິ່ນໃໝ່ເນາະ ຖ້າວ່າມີໂອກາດກໍໄດ້. ໄປ ຂໍ ຂອບໃຈທາງນ້ອງມະລິເພິ່ນຫຼາຍໆ ພີ່ນ້ອງເອີຍເນາະ ທີ່ເພິ່ນພາໄປຫາທາງອັນນັ້ນເນາະ ໄປຫາທາງອ້າຍຫຍັງເກາະ ຊື່ລາວນະ ອ້າຍສົມບໍ ຄືອ້າຍສົມ ອ້າຍສົມບໍ ລືມຊື່ລາວແລ້ວ. ເອົາ ຖ້າວ່າມີໂອກາດກໍຊິເຂົ້າມາອີກເດີພີ່ນ້ອງເດີ. ສິ່ງທີ່ລາວຂາດແຄນອີກກໍຕາມທີ່ເຮົາຖາມກໍຄືເລື່ອງຜ້າຫົ່ມຜ້າແພພີ່ນ້ອງເອີຍເນາະ. ລາວກໍຢູ່ຕົວຄົນດຽວເນາະ ອັນນີ້ຄືຕາມທີ່ເຮົາໄປຖາມເພິ່ນມາ ໝ່ອງຢູ່ໝ່ອງເຊົາກໍພໍໄດ້ຢູ່ໄດ້ເຊົາຢູ່ ຢູ່ຖຽງຂອງລາວເອງນີ້ແຫຼະ ແຕ່ວ່າລາວບໍ່ມີພີ່ມີນ້ອງ ແລ້ວກໍມີພໍ່ແມ່ຊີ້ນະ ເສຍເບິດແຫຼະ ຢູ່ຕົວຄົນດຽວເຮັດຫຍັງກໍບໍ່ໄດ້ ພໍໄດ້ແຕ່ຫາກົບຫາຂຽດກິນໄປແຕ່ລະມື້ ພີ່ນ້ອງເອີຍ ເພິ່ນກໍໄດ້ເນາະ. ເອົາ ຈັ່ງໃດກໍລ່ຳລາໄປກ່ອນ ຢູ່ດີມີແຮງ ສຸຂູສຸຄົນ ໃຫ້ຜູ້ເພິ່ນພິຈາລະນາເບິ່ງເດີ ພີ່ນ້ອງເດີເນາະ. ສະບາຍດີ ພີ່ນ້ອງເອີຍ.